ມາຫັ່ນເຄື່ອງໃນເດີ້ ຜີປອບລຽປາກລົວໆ ເມນູຜີປອບນະ ຄືເຄື່ອງໃນ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນແຊບກັບສາວລາວ. ມື້ນີ້ໝົກເຄື່ອງໃນໄກ່ພີ່ນ້ອງ ໃສ່ໄກ່ພູໂອກ ໃສ່ໝາກປີເນາະພີ່ນ້ອງ. ມາ ລໍຊ້າຢູ່ໃຫຍ່ ຝົນກະຕົກເນາະພີ່ນ້ອງ ຈືດໆ ຖ່າຍຄລິບກັນຍາກ. ແລ້ວເຮົາຊິເອົາອັນເຄື່ອງໃນໄປລ້າງກ່ອນ ໄປ. ພີ່ນ້ອງ ເຮົາກໍຈະມາຫັ່ນເຄື່ອງໃນເດີ້ ຜີປອບລຽປາກລົວໆ ເມນູຜີປອບນະ ຄືເຄື່ອງໃນ. ຄົນເຂົ້າໃຈວ່າຂ້ອຍເປັນຜີປອບຊະເອງ. ວ້າຍ ຜີປອບຊະມານັ່ງເວົ້າວາກໆຫຍັງຢູ່ນີ້. ຜີປອບກໍໄປຫາກິນເປັດກິນໄກ່ພຸ້ນແຫຼະເນາະ. ບາງຄົນກໍບໍ່ເຂົ້າໃຈມຸກນະ ບໍ່ຮັບມຸກເລີຍ ເວົ້າໄປ ໃສ່ຈັກຫົວເນາະ. ຜັກຊີເນາະພີ່ນ້ອງ ຜັກຊີກັບຜັກອີ່ຕູ່ໃສ່ ຮຶກລົງໄປໂລດ. ພີ່ນ້ອງ ໃສ່ປີກ້ວຍນຳເນາະ ຈັກຫົວໜຶ່ງ. ບໍ່ໄດ້ແຊ່ນ້ຳເກືອເດີພີ່ນ້ອງ ລົງໄປໂລດ ຍາມມັນບໍ່ໄດ້ເຮັດຂາຍ ເພາະເຮົາຈະປຸງແລ້ວ. ພາພີ່ນ້ອງຕຳເຂົ້າເບືອເຂົ້າສານເສກ ນະໂມຕັດສະ ພະຄະວະໂຕ ເຂົ້າສານເສກ ແລ້ວກະໝາກພິກ ແລ້ວກະຫອມສີໄຄ. ປຸງນຳພີ່ນ້ອງບາດນີ້. ມາປຸງໃສ່ປາແດກ. ແດກແລ້ວກໍລົດດີ. ແປ້ງນົວ. ໃບຕອງກໍເທົ່າໜຶ່ງ ເວລາຫໍ່ມັນຈະບໍ່ແຕກເນາະ ມັນກໍຍັງບໍ່ໄດ້ຢູ່ ເຈົ້າຈອດ ກະດົນແຫຼະ ຢ່າມັນດອກ ໄດ້ບໍ່ໄດ້ກໍຢ່າ ຊິຫໍ່ລະ. ໃສ່ສາມໃບນະ ຫໍ່ບັດນີ້. ຫຼາຍຄັກ ເຜັດກວ່າບ້ານພຽມຫຍັງ. ເຜັດໃສ່ມັນ. ໃຊ້ຕອກມັດເອົາເນາະ ບໍ່ມີອັນໄມ້ຂັດ ໃຊ້ຕອກກໍໄດ້. ຫໍ່ອີກ. ສອງ ສີ່ ຫ້າ ໄດ້ຫ້າ ຂີ້ຮ້າຍຄັກ ໂອ້ຍ ຂີ້ຮ້າຍຄືຄົນເຮັດເນາະ. ຢ່າມັນດອກ ເນັ້ນລົດຊາດກໍພໍ. ມາ ໜຶ້ງບາດນີ້. ເອົາ ໜຶ້ງ 3 ຊົ່ວໂມງ. ພີ່ນ້ອງ 3 ວັນ 7 ຄືນ ດົນເຕີບ. ແທມແທມ ໂອ້ໂຫ ຄວັນຂະໂມງໂຊງເຊງ ຫອມຄັກ. ມາ ແກະເບິ່ງດູ. ປຸ້ນນະ ເບິ່ງໝົກເຄື່ອງໃນໄກ່ພີ່ນ້ອງເອີຍ. ຈະຕ່ອນລ້ວນໆ ຖ້າຊື້ເພິ່ນນີ້ ຫາຕ່ອນກໍບໍ່ເຈີ ມີແຕ່ປີກ້ວຍ ຫອມຄັກ. ມາເດີພີ່ນ້ອງ ເຮັດກິນເອງນີ້ ໂອ້ຍ ສະໃຈດີເນາະ ໄດ້ກິນຫຼາຍໆໂລດ ຕ່ອນກໍຫຼາຍໆ. ຖ້າຊື້ເຂົາມີແຕ່ຫຍວກກ້ວຍ ມີແຕ່ປີກ້ວຍ ຫາຕ່ອນໄກ່ບໍ່ເຈີ. ແຊບນະ. ປຸງໄດ້ພໍດີເປະເລີຍ. ປີກ້ວຍມັນໜ້ອຍດຽວເນາະ ພໍສຸກແລ້ວກໍຫາບໍ່ເຈີແລ້ວບັດນີ້ ໄກ່ນ້ອຍໂພດ. ແຊບຫຼາຍເນາະ ຊົ່ວຊິໄດ້ກິນເມນູນີ້ກໍໃຊ້ເວລາ. ຝົນກໍເບິ່ງ ບໍ່ຂາດເມັດເລີຍ ໄປໃສກໍບໍ່ໄດ້ ບັດນີ້ຕາຍບໍ່? ນ້ຳຄືຊິເຕັມຝັ່ງເຕັມຫ້ວຍແຫຼະ ໃສ່ບໍ່ໄດ້ລະ ມອງອະ ລົງບໍ່ໄດ້ພີ່ນ້ອງ ຖ້າມັນເລິກແຮງ ລາງເທື່ອກໍຢ້ານ ຖ້າຝົນຈະຕົກເນາະ ຖ້າບໍ່ຕົກກໍແບບຫາຍໄປເລີຍ ແຫ້ງແລ້ງໄປເລີຍ ແລ້ວກໍເປັນອາທິດກໍບໍ່ຕົກ ເປັນແນວນັ້ນໄປ. ຝົນປີນີ້ມັນເປັນແນວນີ້ເນາະ ມັນບໍ່ສົມດຸນກັນ ເວລາຕົກກໍຕົກແທ້ຕົກວ່າ ເວລາບໍ່ຕົກກໍຄືບໍ່ຕົກເລີຍ ມັນເປັນແນວນີ້. ມັນກໍເລີຍແບບວ່າ ປູປາໜ້າໜຽວ ນຳໄຮ່ນຳນາ ມັນກໍເລີຍບໍ່ຄ່ອຍຂຶ້ນມາ ມັນກໍເປັນແບບວ່າ ບັດຝົນກໍຝົນ ຖ້າຝົນວ່າ ບັດບໍ່ຝົນກໍບໍ່ຝົນເລີຍຫັ້ນນະ ມັນກໍເລີຍແບບປາບໍ່ຫຼາຍປີນີ້. ມາ ມາ ພີ່ນ້ອງ ບັດນີ້ກິນນຳກັນຄູ່ຄົນ ຍັງຕັ້ງຫຼາຍໝົກ ມີແຕ່ໝົກໃຫຍ່ໆ ແຊບຄັກ. ມາເດີ ກິນນຳກັນທຸກຜູ້ທຸກຄົນ. ຂອບຄຸນທີ່ເຂົ້າມາຕິດຕາມຮັບຊົມເດີຈ້າພີ່ນ້ອງ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ. ຄລິບໜ້າເຈີກັນໃໝ່ເດີ. ບາຍບາຍ.